ສະບາຍດີເພື່ອນໆ, ມື້ນີ້ເຊົ້າວັນພະລືຫັດເນາະ, ເຮົາມາເກັບເອົາພາບບັນຍາກາດຍາມເຊົ້າ ຕອນປະມານ 9 ໂມງເຊົ້າ. ແຕ່ວ່າບັນຍາກາດກໍຍັງງາມໆ ຢູ່ໜ້າບ້ານຂ້ອຍນີ້ງາມຄັກງາມແນ່ເພື່ອນໆ. ເບິ່ງພຸ້ນນະ ອີກຝັ່ງ ມື້ນີ້ອາດຈະທ້ອງຟ້າສົດໃສ, ອາດຈະມີຕາເວັນທັງມື້ກໍໄດ້, ໝົດມື້ກໍໄດ້. ແຕ່ວ່າອີກຝັ່ງໜຶ່ງຍັງມືດຢູ່ເດ້, ເປັນ ເຫັນບໍ່ນີ້? ຍັງມືດຄຶ້ມຢູ່. ແຕ່ວ່າມາຝັ່ງທາງບ້ານຂ້ອຍນີ້ງາມອີ່ຫຼີພຸ້ນນະ. ເບິ່ງເດີ ງາມແທ້ງາມວ່າພີ່ນ້ອງ, ງາມຄັກງາມແນ່. ເບິ່ງພຸ້ນນະ ຂະໜາດອີກຝັ່ງໜຶ່ງຍັງມືດຢູ່ເດ້ນີ້. ເບິ່ງນະ ບັນຍາກາດສວຍສົດງົດງາມ, ອາກາດລົມພັດນ້ອຍໆ ເຢັນສະບາຍໆ ບໍ່ໜາວໃດ໋, ປະມານ 8-9 ອົງສາມື້ນີ້ນະ. ຂະໜາດຂ້ອຍຕື່ນສາຍເດ້ນີ້ນະ ຍັງໄດ້ບັນຍາກາດງາມຂະໜາດນີ້. ອີກຝັ່ງໜຶ່ງທີ່ເຮົາຫຼຽວເຫັນໄກໆນະ ເພິ່ນຄືອາວເຟິນອັນໄຣ. ແຕ່ອີກຝັ່ງໜຶ່ງທີ່ວ່າເປັນພູເຂົາດຳໆ ປ່າດຳໆ ນັ້ນກໍຄືເປັນໄລມາວເດີນ ຫຼື ຊູເປີວາວເດີເນາະ. ງາມນະ ງາມແທ້ງາມວ່າ. ໂອ້ ຕື່ນເຊົ້າມາໄດ້ເຫັນບັນຍາກາດແບບຍາມເຊົ້າແບບນີ້ນະ ສຸດໃຈອີ່ຫຼີ, ຄັກ ງາມຫຼາຍ, ງາມຄັກງາມແນ່. ຊື່ນໃຈແຕ່ລະມື້ໄດ້ເຫັນບັນຍາກາດແບບນີ້ນະພີ່ນ້ອງ. ເປີດໜ້າຕ່າງອອກມາ ໂອ້ໂຫ ລົມພັດເຢັນສະບາຍໆ ພ້ອມກັບສຽງນົກ. ໂອ້ໂຫ ແບບອະລັງການ, ທຳມະຊາດທີ່ແບບອະລັງການອີ່ຫຼີຢູ່ແຖວນີ້ນະ. ໂອ້ ແຕ່ວ່າອາກາດງາມໆແບບນີ້ມັນຈະບໍ່ດົນນະພີ່ນ້ອງ, ປະມານສັກ 2-3 ຊົ່ວໂມງ, ຊົ່ວໂມງກວ່າໆສູງສຸດ. ຊິຖ່າຍໃຫ້ເບິ່ງລອບໆໃນເຂດບ້ານເຮົາ. ເພາະເຮົາຖ່າຍຢູ່ຊັ້ນສູງຂອງບ້ານ ມັນກໍເລີຍໄດ້ບັນຍາກາດລອບໆເລີຍນະ. ງາມເດ້ພີ່ນ້ອງ, ງາມ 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 ງາມຄັກງາມແນ່ພຸ້ນນະ. ບັນຍາກາດເຂດບ້ານຂ້ອຍນະ ອະລັງການເດ້, ຄັກຫຼາຍ, ຄັກແທ້ຄັກວ່ານະ. ກັບໄປເບິ່ງພະອາທິດເຮົາ ເພາະວ່າຊ່ວງນີ້ແຫຼະເປັນຊ່ວງບັນຍາກາດທີ່ດີທີ່ງາມທີ່ສຸດ. ເພາະວ່າຖ້າເປັນຊ່ວງໜ້າຮ້ອນຈິງໆນີ້ ຊ່ວງໜ້າຊັມເມີນີ້ ໂອ້ ມັນບໍ່ໄດ້ເປັນຈັ່ງຊີ້ໃດ໋. ເພາະວ່າຕາເວັນມັນຂຶ້ນແຕ່ປະມານ 4-5 ໂມງເຊົ້າ. ເຮົາຕື່ນ 6 ໂມງ 7 ໂມງ ຊິບໍ່ເຫັນແລ້ວ, ຕາເວັນຂຶ້ນສູງແລ້ວພີ່ນ້ອງເອີຍ. ແຕ່ວ່າຊ່ວງໜ້າໜາວນີ້ ຕາເວັນຢູ່ປະມານນີ້ພໍດີງາມ. ຕື່ນທັນ ເພາະວ່າເປັນຄົນຕື່ນສວຍ, ເຮັດວຽກຍາມຄ່ຳຄືນເດ້ ກໍເລີຍຕື່ນສວຍ. ນົກກຳລັງບິນຜ່ານໜ້າບ້ານພວກເຮົາໄປນະ. ງາມເນາະ, ງາມແທ້ງາມວ່າ, ອະລັງການອີ່ຫຼີ, ຍອມຮັບ ງາມອີ່ຫຼີ. ເຢັນສະບາຍ, ເຢັນສະບາຍແບບສຸດໆເລີຍ. ແຕ່ວ່າຖ້າໜ້າຊັມເມີນີ້ ເຂົາເຈົ້າກໍຊິລົງມາວ່າຍນ້ຳເນາະ, ເຂົາເຈົ້າກໍຊິມາແຂ່ງເຮືອກັນ. ແຕ່ວ່າຊ່ວງນີ້ມັນຈະເປັນຊ່ວງໜ້າໜາວ, ມັນຈະບໍ່ມີຜູ້ໃດອອກມາທຳກິດຈະກຳ ນອກຈາກວ່າຖ້າໜ້ານ້ຳບ້ານເຮົານີ້ເປັນນ້ຳແຂງທັງເບິດ ແລ້ວບັດທີນີ້ຄົນເຂົາເຈົ້າກໍຊິມາຫຼິ້ນສະເກັດກັນ, ຫຼິ້ນສະເກັດນ້ຳແຂງກັນ. ປ້າ ງາມ. ແຕ່ວ່າຫຼາຍປີແລ້ວເດ້ ມັນບໍ່ຄ່ອຍເປັນນ້ຳແຂງ ເພາະວ່າອາກາດມັນບໍ່ຄ່ອຍຮ້ອນ, ອາກາດມັນເລີ່ມປ່ຽນໄປ, ມັນບໍ່ຄ່ອຍຮ້ອນປານໃດ, ມັນບໍ່ຄ່ອຍໜາວປານໃດ. ບໍ່ຄ່ອຍ ເວົ້າຢູ່ຄົນດຽວ. ເອົາ ຫຼື ນັ້ນແຫຼະ, ບັດທີນີ້ອາກາດມັນບໍ່ຄ່ອຍໜາວຄືແຕ່ກີ້ແລ້ວ, ມັນກະເລີຍບໍ່ຄ່ອຍເປັນນ້ຳແຂງ. ຍັງວ່າປີນີ້ຊິເປັນຈັ່ງໃດ, ແຕ່ວ່າປີນີ້ເຮົາກໍບໍ່ຄ່ອຍໄດ້ຢູ່ບ້ານນຳ. ຊິເປັນຈັ່ງໃດ, ຈະໄດ້ເກັບພາບບັນຍາກາດງາມໆມາຝາກພີ່ຕອນນ້ອງກັນ ຖ້າອາກາດມັນດີງາມເນາະ. ນັ້ນແຫຼະ ບູ້ຍ ອາກາດທ້ອງຟ້າສົດໃສ ງາມ ງາມ ພີ່ນ້ອງ ງາມແທ້ງາມວ່າ. ເບິ່ງພຸ້ນນະ ງາມຄັກງາມແນ່ ງາມອີ່ຫຼີອີ່ຫຼໍໃດ໋. ໂອ້ ສຸດໆເລີຍ.